ເພື່ອລະນຶກເຖິງບຸນຄຸນຄຸນງາມຄວາມດີຂອງນັກຮົບປະຕິວັດກອງທັບປະຊາຊົນລາວ, ມາໃນຕອນເຊົ້າວັນທີ 20 ມັງກອນ 2026 ນີ້, ການນຳເມືອງຄຳເກີດນຳພາໂດຍ ທ່ານ ບຸນຍົມ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະ ແລະ ກອງບັນຊາການ ປກສ ປກຊ ໄດ້ວາງພວງມາລາ ແລະ ກະຕ່າດອກໄມ້ ທີ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026. ໃນເວລາ 8 ໂມງ 30 ນາທີຂອງວັນດຽວກັນນີ້, ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຂຶ້ນ, ເຊິ່ງທ່ານ ບຸນຍົມ ຫຼວງບຸນມາ ໄດ້ໃຫ້ກຽດເລົ່າຄືນມູນເຊື້ອຄວາມເປັນມາຂອງກອງທັບປະຊາຊົນລາວ 20 ມັງກອນ 1949 ຫາ 20 ມັງກອນ 2026 ຄົບຮອບ 77 ປີ. ເພື່ອເປັນການລະນຶກເຖິງທາດແທ້ ແລະ ມູນເຊື້ອຂອງກອງທັບປະຊາຊົນລາວ ໃນແຕ່ລະໄລຍະທີ່ຕໍ່ສູ້ກູ້ຊາດຕະຫຼອດໄລຍະ 30 ປີ ແລະ 47 ປີ ແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ. ເຊິ່ງຍາມໃດກອງທັບປະຊາຊົນລາວກໍໄດ້ນຳພາການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານຢ່າງຜະເດັດຫານ, ຕໍ່ສູ້ຢ່າງບໍ່ຍອມຈຳນົນ, ພ້ອມທັງເຄື່ອນໄຫວວຽກງານຮາກຖານຢ່າງເຂັ້ມແຂງ, ປຸກລະດົມຂົນຂວາຍປະຊາຊົນມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ, ຮັກບ້ານເກີດເມືອງນອນຂອງຕົນ, ນຳພາພໍ່ແມ່ປະຊາຊົນລາວລຸກຮືຂຶ້ນຕໍ່ສູ້, ບໍ່ຍອມຈຳນົນ, ເຮັດໃຫ້ການຕໍ່ສູ້ກູ້ຊາດໄດ້ຂະຫຍາຍຕົວຢ່າງກວ້າງຂວາງໃນຂອບເຂດທົ່ວປະເທດ ແລະ ໄດ້ຮັບໄຊຊະນະຢ່າງເນືອງນິດແລ່ນຕິດ, ສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກອງທັບປະຊາຊົນລາວໄດ້ສືບຕໍ່ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຮັກສາພື້ນແຜ່ນດິນອັນຄົບຖ້ວນໃຫ້ໝັ້ນຄົງ. ທັງນີ້ກໍເພື່ອເປັນການໂຄສະນາສຶກສາອົບຮົມໃຫ້ບັນດາພະນັກງານນັກຮົບນາຍ ແລະ ພົນທະຫານໃນກົມກອງ ຮູ້ເຖິງມູນເຊື້ອທາດແທ້ອັນເປັນຮາກຖານທີ່ກອງທັບປະຊາຊົນລາວຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ, ສ້າງໃຫ້ພະນັກງານນັກຮົບມີຈິດໃຈຮັກຊາດ, ຮັກລະບອບໃໝ່, ມີຄວາມສາມັກຄີພາຍໃນ ແລະ ພາຍນອກຢ່າງກວ້າງຂວາງ, ຮູ້ຈັກຈຳແນກມິດສັດຕູຢ່າງຈະແຈ້ງ, ພ້ອມກັນເສີມຂະຫຍາຍມູນເຊື້ອທາດແທ້ປະຕິວັດຂອງກອງທັບປະຊາຊົນລາວໄວ້ໃຫ້ໝັ້ນຄົງຕະຫຼອດໄປ. ພ້ອມນັ້ນ, ການນຳເມືອງຄຳເກີດໄດ້ມອບກະຕ່າຂອງຂວັນໃຫ້ແກ່ກອງບັນຊາການທະຫານເມືອງ, ມອບກະຕ່າຂອງຂວັນໃຫ້ແກ່ພະນັກງານອາວຸໂສ, ຕາງໜ້າມອບໂດຍແມ່ນທ່ານຮອງເລຂາຄະນະບໍລິຫານງານພັກເມືອງ.